ເຄື່ອງສຽງລຸງຕ້ອມພີ່ນ້ອງ ເພິ່ນຊື້ມາໃໝ່. ມື້ນີ້ເອົາຈັດແຄ່ສອງຊຸດພີ່ນ້ອງ ສອງໜ່ວຍ ເອົາມາແຄ່ສອງໜ່ວຍ. ຕູ້ນີ້ເພິ່ນຊື້ມາໃໝ່ ຫວ່າງສອງສາມມື້ຫຼັງກີ້ນີ້ພີ່ນ້ອງເອີຍ ແບບໃໝ່ໆເລີຍ ງານແລກທີ່ເອົາມາເປີດເນາະນີ້. ຖົງພລາສຕິກຍັງບໍ່ໄດ້ແກະເລີຍພີ່ນ້ອງ ແບບໃໝ່ໆແກະກ່ອງເລີຍນະ ເພິ່ນເອົາມາລອງ. ໂອ້ ດັງແຮງຂະໜາດເລີຍພີ່ນ້ອງເອີຍ ເພິ່ນຊື້ມາຕັ້ງ 60,000 ເພິ່ນວ່າ ສີ່ໜ່ວຍ ເພິ່ນຊື້ມາສີ່ໜ່ວຍ ແຕ່ວ່າງານດອງນ້ອງພຸດນີ້ເພິ່ນເອົາມາແຄ່ສອງໜ່ວຍເນາະ. ແຕ່ວ່າດັງແຮງພີ່ນ້ອງ. ຊ່ວງນີ້ເປັນຊ່ວງທີ່ພັກເນາະພີ່ນ້ອງ ພັກ ເພາະວ່າເຖົ້າແກ່ນະ ຜູ້ຫຼັກຜູ້ໃຫຍ່ເພິ່ນເວົ້າກັນເນາະພີ່ນ້ອງ ເພິ່ນລົມກັນ ກໍຕ້ອງໄດ້ພັກເຄື່ອງສຽງໄວ້ກ່ອນ. ກາບສະບາຍດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີອີກຄືເກົ່າພີ່ນ້ອງ. ມື້ນີ້ເຂີຍນາດີກະມາດອງພີ່ນ້ອງເອີຍ ຢູ່ບ້ານນາດີມີງານດອງອີກແລ້ວພີ່ນ້ອງ. ມື້ນີ້ດອງນ້ອງພຸດພີ່ນ້ອງເອີຍ ນ້ອງໃຈເອົາຜົວແລ້ວ ແລ້ວກະຕໍ່ມາກະເປັນດອງນ້ອງພຸດເລີຍເນາະພີ່ນ້ອງເນາະ. ມື້ນີ້ກະແມ່ນເປັນມື້ທີ່ຈັດງານດອງເລີຍ. ດຽວນາດີກະມາຮອດເຮືອນລະ. ງານດອງໃຜມື້ນີ້? ເອີ ນ້ອງພຸດເອົາຜົວແລ້ວ. ນ້ອງຈັນຢູ່ໃສ? ໂອ້ ນ້ອງຈັນນະຢູ່ນາເນາະພີ່ນ້ອງເນາະ. ມື້ນີ້ນ້ອງຈັນບໍ່ໄດ້ມາ ເພາະວ່ານ້ອງຈັນນະເຝົ້າຕະກ້າເນາະ. ເດັກຄວາຍງົວກໍຫຼາຍ ແບ້ກໍຫຼາຍ. ມື້ນີ້ງານດອງນ້ອງພຸດເນາະ ມື້ນີ້ເນາະ. ນ້ອງເຈົ້າສາວກໍອາດຈະຊຶມເສົ້າແດ່ໜ້ອຍໜຶ່ງເນາະ ເພາະວ່າມື້ນີ້ອາກາດຮ້ອນໆ ພີ່ນ້ອງ. ເຖົ້າແກ່ເພິ່ນກໍເລີ່ມຫຼັ່ງເຂົ້າມາແລ້ວເນາະ. ເຈົ້າບ່າວເລີ່ມກຳລັງຊິມາ ບ່າວກຳລັງຊິມາເນາະພີ່ນ້ອງເນາະ. ມີຄົນມາຂາຍເຄື່ອງຢູ່ບ່ອນ ຢູ່ບ້ານນາດີເນາະ ຢູ່ໃນງານດອງຫັ້ນແຫຼະ ຄົນກໍອອກຊື້ຫຼາຍໆ ພີ່ນ້ອງ. ໂອ້ ເຈົ້າບ່າວມາແລ້ວພີ່ນ້ອງ ຕອນນີ້ເຈົ້າບ່າວກຳລັງແຫ່ມາ. ນີ້ພີ່ນ້ອງ ເຈົ້ານີ້ຄືແມ່ນເຈົ້າບ່າວ. ອັນນີ້ອະນຸຍາດໄປໄດ້ຂອງເຈົ້າບ່າວ. ໂອ້ ຕອນນີ້ກຳລັງກຽມທີ່ຈະແຫ່ເຈົ້າບ່າວໄປເຮືອນເຈົ້າສາວເນາະພີ່ນ້ອງເນາະ. ບັນຍາກາດພີ່ນ້ອງ ລຸງຕ້ອມໄດ້ຂາຕັ້ງກ້ອງໃໝ່. ໂອ້ ຂາຕັ້ງກ້ອງໃໝ່ນີ້ຄັກເນາະ. ໂອ້ ໃຊ້ງານດີເນາະເວີຍ. ຍອດແລ້ວ ຄັກໆໆ ຕັ້ງແຕ່ມືອາຊີບແລ້ວ ຕອນນີ້ຊິກາຍເປັນມືອາຊີບແລ້ວເດ້ບັດນີ້. ໂອ້ ມັນສະບາຍເຮົາຕີງເນາະ. ແມ່ນຢູ່. ໂອ້ ຊິໄດ້ເອົາມາໃຊ້ກ່ອນເຮົາກໍໄດ້. ໂອ້ ຍັງຫາຄັນຮົມໃຫ້ເຈົ້າບ່າວພີ່ນ້ອງເອີຍ. ນີ້ ຕອນນີ້ກໍໄດ້ຄັນຮົມມາແລ້ວ. ປີນີ້ແມ່ນງານດອງຢູ່ທີ່ບ້ານນາດີມີຫຼາຍຂະໜາດເລີຍພີ່ນ້ອງ ລຽນຕິດກັນເລີຍ. ງານດອງອີກພີ່ນ້ອງ ມື້ນີ້ກໍເປັນງານດອງອີກ. ກະລໍຕິດຕາມຮັບຊົມນຳກັນພີ່ນ້ອງ ວ່າຈະເປັນງານດອງໃຜນັ້ນເນາະ. ຊ່ວງນີ້ກະເປັນລະດູທີ່ຊາວບ້ານກຳລັງເຮັດໄຮ່ເຮັດນາພີ່ນ້ອງເອີຍ ເພິ່ນກໍເລີຍບໍ່ໄດ້ຈັດໃຫຍ່ ຈັດເປັນງານນ້ອຍໆເນາະ ເພື່ອໃຫ້ເປັນຮີດຄອງ ຕາມຮີດຄອງປະເພນີເນາະພີ່ນ້ອງ. ສ່ວນອີກທີ່ວ່າງານດອງໃຫຍ່ເພິ່ນຈຶ່ງຈະຈັດອີກເທື່ອໜຶ່ງເນາະພີ່ນ້ອງ ໜ້າຈະເປັນປີໜ້າເພິ່ນວ່າ. ສະບາຍດີລູກ ສະບາຍດີ. ເບິ່ງສຸດ ສະບາຍດີລູກ ສະບາຍດີລຸງໄວ້ລູກໄວ້. ພະແນກຄົວພີ່ນ້ອງ ພະແນກເຮັດກິນ. ເຈົ້າບ່າວມາແລ້ວ ເຈົ້າບ່າວມາແລ້ວ. ຕອນນີ້ກະກຳລັງເຂົ້າພິທີຜູກແຂນເນາະພີ່ນ້ອງ ບາສີສູ່ຂວັນ. ບໍ່ຄິດວ່າຊິເອົາເມຍກໍໄດ້ເມຍເດ້ເນາະ. ໂອ້ ເສື້ອຄືເປັນນ້ອຍແທ້ບັດນີ້. ເວົ້າບໍ່ເປັນ ເວົ້າບໍ່ເປັນອັນນັ້ນເນາະ. ແລ້ວລະບໍ່ແມ່ນານີ້? ຮະ? ເພິ່ນໃຫ້ຫຼານດຳນາເດ້ ແຕ່ເພິ່ນກໍລັກລູກຫຼານມາເດ້. ອໍ ຕອນນີ້ກໍກຳລັງວ້າວຸ່ນດ້ວຍການຜູກແຂນເນາະພີ່ນ້ອງ. ຫຼັງຈາກເສັດພິທີສູ່ຂວັນເສັດຮຽບຮ້ອຍແລ້ວ ພີ່ນ້ອງກະຕໍ່ດ້ວຍພາເຂົ້າສາມັກຄີເນາະ ພີ່ນ້ອງເນາະ. ຕອນນີ້ກະກຳລັງມ່ວນຊື່ນຢູ່ ພີ່ນ້ອງເອີຍ. ຊ່ວງທີ່ລະດູທຳການຜະລິດນາປີເນາະ ພີ່ນ້ອງເນາະ. ແຂກຜູ້ຄົນກໍບໍ່ໄດ້ເຊີນມາຫຼາຍ ເພາະວ່າທາງເຈົ້າພາບເພິ່ນຈັດເປັນງານນ້ອຍໆ ພີ່ນ້ອງເອີຍ. ເປັນງານດອງກິນຜັກຊູ ເພິ່ນວ່າເນາະ ທາງລາວ ກໍຄືເປັນງານແຕ່ງທີ່ເຮັດພໍແລ້ວຮີດແລ້ວຄອງ ພີ່ນ້ອງເອີຍ. ເມື່ອຮອດປີໜ້າຟ້າໃໝ່ ເພິ່ນຈັ່ງຊິເຮັດງານດອງໃຫຍ່ອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຄອຍໃສ່ແໜ້ ຄອຍໃສ່ແໜ້ ຮັບສອນເດີນ້ອງເດີ ໃຈເຢັນເດີ ເອົາໄວລຸ້ນໃຈເຢັນເດີ ໄວລຸ້ນເດີ. ງານນີ້ມີແຕ່ແຂກຂີ້ເມົາພີ່ນ້ອງ. ໄປເນາະ ທ່ານປູ່ໄປແລ້ວ ຍັງທ່ານກໍມີສຸພັນທອງມາລະບໍ່ ບໍ່ ແລ້ວກໍທ່ານທອງສາເນາະ ທ່ານທອງສາ ສຸພັນທອງມາລະບໍ່ ທ່ານທອງສາຫັ້ນນະ. ເອົາ ທ່ານທອງສາເອີຍ ທາງເຈົ້າພາບຝ່າຍຊາຍນີ້ເດີທ່ານເດີ ເອົາ ອົດໃຈລໍເດີທ່ານເດີ ອົດໃຈລໍໜ້ອຍເດີທ່ານ. ບັນຍາກາດສາລະວັນພີ່ນ້ອງ. ເອົາ ຕອນນີ້ເຂີຍນາດີກໍມາຮອດເຮືອນແລ້ວພີ່ນ້ອງເອີຍ. ເຂີຍນາດີບໍ່ໄດ້ຢູ່ດົນເນາະພີ່ນ້ອງ ບໍ່ໄດ້ຢູ່ຫຼິ້ນນຳເພິ່ນປານໃດ ເພາະວ່າກິນເຫຼົ້າກິນເບຍນຳເຂົາເຈົ້າບໍ່ໄດ້ ກໍເລີຍວ່າມາໄວແດ່ຈັກໜ້ອຍເນາະ. ກະແວະໄປເກັບເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ສຳລັບໃນງານແຕ່ງດອງຂອງນ້ອງພຸດໃນມື້ນີ້ເນາະພີ່ນ້ອງເນາະ. ສຳລັບຄລິບນີ້ກະມາຮອດນີ້ ເຂີຍນາດີກະຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ມື້ອື່ນນີ້ກະໜ້າຈະມີດອງງານແຕ່ງອີກພີ່ນ້ອງ. ດຽວລໍຕິດຕາມໃນ EP ໜ້າພີ່ນ້ອງ ວ່າຈະເປັນງານແຕ່ງຜູ້ໃດນັ້ນເນາະ. ດຽວເຂີຍນາດີຈະມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກເທື່ອໜຶ່ງເນາະພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງເອີຍ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ. ຂໍອະນຸຍາດຈົບຄລິບບາດນີ້.